ສະບາຍດີພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະພາບບັນຍາກາດຍາມທ່ຽງເດີ ຍາມຕອນທ່ຽງ ທາງພໍ່ບ້ານພໍ່ຫຼໍ່ລະໄດ້ບ້ານບືນມາຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນຢູ່ບ້ານກຸງສີຊຽງລົງນີ້ລະເນາະ. ຟັງຊື່ກໍມ່ວນຢູ່ເນາະ ທ່ານຜູ້ຊົມເນາະ ບ້ານກຸງສີຊຽງລົງ ບໍ່ແມ່ນໄດ້ກຸງສີອະຍຸດທະຍາ ອັນນັ້ນຢູ່ປະເທດໄທພຸ້ນເນາະ ປະເທດເພື່ອນບ້ານ. ບ້ານບືນມາ ມາເຈີທາງຕັດພູສູງຊັນ ແລ້ວກໍມາວິດຫັ້ນມາ ມາເຈີຫ້ວຍໃຫຍ່ ສະພານຂົວເພິ່ນກໍໄປເຮັດດ້ວຍໄມ້ຫ້ອມໆ. ໂອ້ ພໍ່ບ້ານພໍ່ຫຼໍ່ລະບໍ່ຢາກກ້າໄຕ່ ແຕ່ເຫັນຊາວບ້ານເພິ່ນຊ້ອນດຽວໄປໄຕ່ ແລ້ວກໍເລີຍໄດ້ບ້ານບືນມາ. ອັນນີ້ລະພໍ່ບ້ານພໍ່ຫຼໍ່ລະຢືນຢູ່ຈຸດໃຈກາງເດີ ຈຸດໃຈກາງສາມແຍກກາງບ້ານນີ້ເລີຍລະ ມາຮອດແລ້ວ ມາຮອດເປັນທີ່ຮຽບຮ້ອຍແລ້ວ. ອັນນີ້ລະທາງບ່ອນພໍ່ບ້ານພໍ່ຫຼໍ່ມາ ມານີ້ໄປພຸ້ນລະຊິແມ່ນໄປທາງວັດເນາະ ແລ້ວກໍອຽວມາ ແລ້ວກໍອຽວມາທາງພີ້ ແລ້ວເປັນສາມແຍກ. ອັນນີ້ລະເຮືອນຊານບ້ານຊ່ອງເພິ່ນກໍເດີ ທ່ານຜູ້ຊົມໄດ້ມາຮູ້ມາເຫັນແລ້ວ ແຕ່ວ່າບໍ່ເຫັນຄົນ. ຖາມແຂກ ຖາມແຂກ ສະບາຍດີ ກິນເຂົ້າງ່າຍບໍ່? ໂອ້ ກິນກັບຫຍັງເດ້? ອັນນັ້ນເຮົາຖາມແດ່ ອັນເພິ່ນໄປໃສໝົດ? ອັນຄົນໃນບ້ານເຮົາ ຄືໄປທາງໃດກໍມີແຕ່ເຮືອນເປົ່າ. ເຂົາເຈົ້າໄປໄຮ່ສວນເບິດແລ້ວ. ໂອ້ ຍາມນີ້ລະເພິ່ນໄປຄັດມັນຕົ້ນເນາະ. ແມ່ນລະ ມັນກະປີນີ້ເພິ່ນວ່າລາຄາກໍຄືວ່າພໍໄປພໍມາຢູ່ເນາະ 3000 ປາຍບໍ່ ໂລໜຶ່ງ? 3500. ລູກເຈົ້າໝົດບໍ່ນີ້? ກິນເຂົ້າກັບຫຍັງມາຫຳ? ຮະ? ກິນເຂົ້າກັບຫຍັງ? ກິນເຜັດໄດ້ບໍ່? ກິນເຜັດໄດ້ແລ້ວບໍ່? ກິນແກງກິນຫຍັງໄດ້ແລ້ວບໍ່? ອັນຜົວເຈົ້າໄດ້ໄປໃສ ຜົວເຈົ້າ? ໄປເຮັດວຽກ. ໄປເຮັດວຽກບໍ່ ຫຼືໄປອັນນີ້ ໄປໄຮ່ໄປສວນ? ໄປເຮັດວຽກຢູ່ດົງໄຊນະ. ສ່ວນຫຼາຍລະມີແຕ່ຄົນເຮົາລະ ແລ້ວຮົ້ວແລ້ວສວນໄຮ່ນາລະໄປເຮັດຢູ່ພຸ້ນເນາະ. ມັນບໍ່ມີບ່ອນເຮັດເດ້. ແມ່ນລະ. ນອນພຸ້ນບໍ່ ຫຼືວ່າຄ່ຳມາລະມາ? ນອນພຸ້ນລະ. ຜູ້ນ້ອຍກໍແມ່ນບໍ່ລູກເຈົ້າ? ອັນນີ້ລະບໍ່ແມ່ນ ອັນນີ້ລະຫຼານ. ທັງໝົດລະໄດ້ສອງຄົນນີ້ບໍ່? ບ້ານເຮົານີ້ລະ ອັນນັ້ນບໍ່ ມີຈັກຫຼັງຄາເຮືອນ ກວ້າງຢູ່ບໍ່? 50 50 ປາຍ. ປະມານ 40 ປາຍຫຼັງຄາເຮືອນເນາະ. ຂ້ອຍກໍບໍ່ໄດ້ຢູ່ໄກ ໄດ້ຢູ່ໃກ້ໆ ໄດ້ ຫາກບໍ່ເຄີຍໄດ້ມາ. ບໍ່ເຄີຍໄດ້ມາຈັກເທື່ອ. ມັນຢູ່ຊົງໝູ່ ຢູ່ຊົງ ຢູ່ຊອກຫຼີກໝູ່. ເຈົ້າຢູ່ບ້ານໃດ? ຢູ່ທ່າແຂກນີ້ລະ ຢູ່ຫຼັກ 2 ບ່ອນເຮືອນຊານນະ. ຢູ່ກັບຕົວວົງວຽນຫຼັກ 2 ນັ້ນເດ້. ຫາກເຮົາລະ ມັນບໍ່ໄດ້ສູ້ໄດ້ມາ ມັນຊົງກັບອັນສອງມາກະທາງຍາກແນ່ເນາະ. ທາງອັນລົງພູຂະໜາແລ້ວ ລະເປັນຕາຢ້ານ ບໍ່ຢາກກ້າລົງແລ້ວ. ດຽວຊິລົງຈຳລອງເບິ່ງ ລົງຈຳລອງເບິ່ງ ຂຶ້ນຈຳລອງເບິ່ງ. ມານີ້ພັດມາໂດນຂົວອີກ. ເອົ້າ ວ່ານີ້ຊິກ້າໄຕ່ບໍ່ ຂົວບໍ່ມີເສົານີ້ວ່າຢ້ານ. ບັດເຫັນອັນຈຸຜູ້ຍ່າຜູ້ຍິງເຂົາ ຊ້ອນດຽວກໍໄຕ່ສະບາຍຢູ່. ໄຕ່ລົງເບິ່ງ ໄຕ່ລົງເບິ່ງ. ນັ້ນລະ ບ້ານບືນມາຈັ່ງໄດ້ຮອດ. ອາຫານການກິນເດ້ ແຕ່ລະມື້ມີບັນຫາຢູ່ບໍ່ນະ? ຫ້ວຍຫ້ອງເຮົາມີບໍ່ ປູປານະ? ຫາແຕ່ຫ້ວຍແຕ່ຫ້ອງ. ມີໄກ່ກໍຊິກິນນຳອັນນີ້. ໄກ່ຜູ້ ອັນນີ້ລະເຮືອນຊານບ້ານຊ່ອງເພິ່ນກໍກຳລັງດຸກດໍກໍໄມ້ເນາະ. ເອົາດຽວໄດ້ຈັກປີລະ ເຈົ້າເອົາສ້າງຄອບຄົວ? ປີປາຍ. ຫາກໍປີປາຍ. ໂອ້ ໄດ້ລູກສອງຄົນເນາະ. ອັນນີ້ລູກຜົວກ່ອນ. ຮະ? ອັນນີ້ລະລູກຜົວກ່ອນ. ເຈົ້າ ຜົວເສຍ. ຜົວເຈົ້າເສຍ. ເອົາຄົນບ້ານດຽວນີ້ເນາະ ຜົວຜູ້ນັ້ນກັນເນາະ. ບໍ່ ເອົາໄທຍົມມະລາດ ຜົວ. ຜົວຢູ່ນຳຄູ່ມື້ນີ້ລະ ໄທຍົມມະລາດ. ໂດຍ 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 ຜົວກ່ອນລະໄທຫຼັກ 20. ໂດຍ ກໍດຽວວ່າ ຜົວລະ ຜົວທຳອິດລະເສຍ. ວ່າ ໂອ້ ກະດຽວວ່າເອົາປີປາຍໄດ້ລູກສອງນະ ໂອ້ ເກັ່ງສົມຄວນ ເກັ່ງສົມຄວນແລ້ວ ໄດ້ອອກແຮງງານນະ. ສອງຄົນ. ໂອ້ ພວກອ້າຍກິນເຂົ້າກັນຍັງລູກ? ໄມ່ ເຂົ້າໄປເອົານ້ຳໃຫ້ເຂົາກິນໄດ້ໄໝລູກ? ເອົານ້ຳເຢັນເດີ. ອະນຸຍາດຖ່າຍຄລິບ ເພື່ອມີຜູ້ໃຫຍ່ໃຈດີຊ່ອຍເຂົ້າໂຮງຮຽນ. ແມ່ນລະ ແມ່ນລະ ບາງເທື່ອວ່າເຮົາອັນໄປແລ້ວ ເຮົາກໍລົງໄປ ລາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນອີ່ດູຕົນຊານ ເຮົາກໍຊິມາ ຊ່ວຍເຫຼືອ ພົວພັນຫາເຈົ້າອີກຫັ້ນນະ ແນວນັ້ນເນາະ ບໍ່ໄດ້ລ່ວງເກີນຫຍັງດອກເດີ. ໄປເອົາກະຈອກໄປລູກ. ເອົານ້ຳມາສູ່ກິນໄດ້ ທ່ານຜູ້ຊົມເອີຍ ເພິ່ນມີນ້ຳໃຈໄດ໋. ສອງຜົວແລ້ວເດ້ນີ້ ອັນນີ້ຄືຜູ້ທີສາມບໍ່? ບໍ່ ອັນນີ້ລະຫຼານ ອັນນີ້ລະລູກກົກ ອັນນີ້ລະຜູ້ທີສອງ. ອາຍຸຈັກປີແລ້ວ ຈະວ່າໄດ້ຮອດສອງ? 23. 23 ໂອ້ 23 ປີໄດ້ສອງຜົວ. ຜົວກົກວ່າລາວເສຍ. ລາວກໍໜ້າຕາລາວກໍບໍ່ໄດ້ຂີ້ຮ້າຍປານໃດໃດ ຢ່າແລະຄົນບ້ານນອກ. ຄັນຄົນ ຂະໜາດຢູ່ຊົນນະບົດລາວກໍສ່ຳນີ້ແລ້ວໜ້າຕາລາວ ຄັນລາວແຕ່ງຕົນແຕ່ງໂຕໄປງານບຸນນີ້ ໂອ້ ເຈົ້າຍັງວ່າຜູ້ສາວໄດ໋ນີ້ ໄດ໋ ເຈົ້າໄປຫຼົງມັກລົມລາວເສີຍໄດ໋ນີ້. ບໍ່ແມ່ນຂ້ອຍວ່າເອົາເດີ ໄດ໋ ເຈົ້າກໍໜ້າຕາ ມາຮອດບ້ານຮອດຫຍັງເພິ່ນລະເດີ. ບ້ານກຸງສີນີ້ລະ ເຮືອນໃດກໍບໍ່ຢູ່ ເພິ່ນເຮັດ ສະບາຍດີ ສະບາຍດີ. ມີນ້ຳ ມາໄດ້ໃດ ສຳພາດ ມີອັນນັ້ນບໍ່ ມີນ້ຳດື່ມບໍ່? ບໍ່ມີ. ຮະ? ບໍ່ມີ. ນ້ຳດື່ມທຳມະດານີ້ນະ. ເຮັດໄປສັງ ຍັດເສື້ອນອນ ຊິເອົາອັນນັ້ນບໍ່? ຊິເອົາລູກເຂີຍບໍ່? ເຂົາເຈົ້າໄປຊິໄດ້ໝົດ ບໍ່ມີໃຜຢູ່ເຮືອນເລີຍ. ໄປຄວັດມັນນັ້ນແຫຼະເນາະ. ເຮົາຊິໄຂໃຫ້ລາວດອກ ຊອງບໍ່ອາຍໄໝ້ຊິບໍ່ ໄຂໃຫ້. ສະບາຍດີແມ່ ສະບາຍດີ ສະບາຍດີ ສະບາຍດີ. ເອົາແລງເອົາງ່າຍແລ້ວບໍ່? ຢູ່ອັນເຮືອນເອົາລູກເອົາຫຼານບໍ່? ໂອ້ຍ ຢູ່ເຮືອນເອົາລູກເອົາຫຼານກໍເບິ່ງບໍ່ກຸ້ມດອກລູກ ສຽບປາກ. ໂດຍ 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 ໄປສ່ອງເບິ່ງດູວ່າແຂກເພິ່ນມາແຕ່ຊິໃດ. ໂດຍ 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 ໂດຍ. ເຂົ້າບ້ານເພິ່ນບໍ່ຈັກເຮືອນເພິ່ນ ໄປເບິ່ງເບິ່ງເພິ່ນມາແຕ່ຊິໃດ. ໂດຍ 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 ໂດຍ. ລູກຢູ່ຊິໃດເນາະ? ໂດຍ ຢູ່ນີ້ແຫຼະ ຢູ່ທ່າແຂກນີ້ລະ. ຢູ່ທ່າແຂກ ບ້ານເກີດນະ ບ້ານນັ້ນນະ ມັນບ້ານວຽງວິໄລ ອັນນີ້ມັນຂ້າງຄ້າຍທະຫານຫຼັກ 2 ແລ້ວກໍພາກທາງເໜືອມານີ້ເດີ. ບ້ານວຽງວິໄລ ຊື່ບ້ານນັ້ນ ຢູ່ໃກ້ໆນີ້ກໍບໍ່ໄດ້ສູ້ເຂົ້າມາ ບໍ່ໄດ້ສູ້ເຂົ້າມາ. ໂນ່ນ ນັ່ງຢູ່ບົນສະພານແລ້ວ ເພິ່ນຖ່າຍຮູບເອົາພ້ອມ ແຕ່ເຮົາຈະເປັນລູກນ້ອງເນາະ. ຖ່າຍໂທລະສັບ ແມ່ບໍ່ເຫັນຮູບໄດ໋. ບໍ່ແຈ້ງເຫັນຮູບທາງໄປລູກເອີຍ. ຄືດຽວກັບຍາຍບໍ່ ເຮົາເລົ່າສູ່ຟັງ. ອັນເຫັນຮູບລູກກໍມອກກະແມກແນວນີ້. ບໍ່ ເຈົ້າລະ ເຈົ້າລະວ່າຂໍອະນຸຍາດນຳ ອາຍຸຈັກປີແລ້ວເຈົ້າ? 60 ປາຍແລ້ວລູກ. ໂອ້ ປີເບິ່ງເດີ 66. ໂອ້ ວ່າກັນຊະແລ້ວ ແລ້ວກໍຈະຢູ່ດຽວກັບລູກນີ້ນະ. 60 ປາຍ. ຂ້ອຍກໍ 60 ປາຍໄດ໋ ຫາກແຕ່ວ່າຂ້ອຍລະບໍ່ໄດ້ຢູ່ເຮືອນ ຕື່ນມາແລ້ວຂ້ອຍໄປພຸ້ນໄປພີ້ຢູ່ ແລ້ວກໍບໍ່ຫາແນວໂສກເສົ້າໃສ່ຫົວໃຈອີກ. ແມ່ເຖົ້ານີ້ ຕັ້ງແຕ່ແຕ່ງງານກັບຜູ້ເຖົ້ານີ້ລະ 84. ໂດຍ. ອາຍຸ 18 ປີ. ໂດຍ ໂອ້ ກັບຜູ້ເຖົ້າລາວກໍລື່ນປີໜຶ່ງ ຜູ້ເຖົ້ານີ້. ບໍ່ ງອກໂຕນີ້. ໂອ້ ໂດຍ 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 ໂດຍ. ຕັ້ງຢູ່ນຳລູກນີ້ແຫຼະ. ເອົາ ແກ້ວ ແມ່ນ ອົງສົມບູນ. ລູກສາວເຈົ້າ ເຈົ້າຢູ່ນຳລູກສາວເຈົ້າບໍ່? ຢູ່ລູກສາວຜູ້ດຽວນີ້. ລູກສາວຜູ້ນີ້. ຢູ່ນຳລູກສາວຜູ້ນີ້ນະ. ລູກສາວດຽວກໍນ້ອຍຫັ້ນ. ເພິ່ນໄປເຮັດວຽກ ໄປຂາຍເຄື່ອງບໍ່? ອັນລູກສາວ ບໍ່ ນ້າສາວເຈົ້າຂາຍເຄື່ອງບໍ່? ບໍ່ໄດ້ຂາຍນະ ແຕ່ ສະບາຍດີ. ການເກັບພາບບັນຍາກາດຢູ່ບ້ານກຸງສີຊຽງລົງເນາະ. ຊື່ບ້ານກຸງສີຊຽງລົງ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນນີ້ລະ. ກະທັງເໝິດທັງມວນກໍຊິພໍປະມານນັ້ນລະເນາະ. ມາກໍບໍ່ຄົບຊຸມຊົນເພິ່ນປານໃດ. ເຫັນພົບມີສອງຫຼັງຄາເຮືອນ ກໍເລີຍໄດ້ໄປທາບທາມ ຖາມຊີວິດການເປັນຢູ່ຂອງເພິ່ນ. ກໍທັງເໝິດທັງມວນກໍຊິພໍປານນັ້ນລະ. ຈາກນີ້ໄປ ກໍຂໍອະນຸຍາດນຳບັນດາ FC ເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ.